ວັນທີ 20 ມັງກອນ, ທ່ານນາງ ຄຳເສັງ ທຸມມະວົງສາ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງເຊກອງ ພ້ອມຄະນະ ໄດ້ເຄື່ອນໄຫວພົບປະຢ້ຽມຢາມ ແລະ ອວຍພອນພະນັກງານນັກຮົບ, ແພດໝໍ, ໂຮງໝໍທະຫານແຂວງ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ໂດຍມີສະຫາຍພັນໂທ ຈັນທາ ດວງໄພສີ ຫົວໜ້າອຳນວຍການໂຮງໝໍທະຫານແຂວງເຊກອງ ພ້ອມດ້ວຍຄະນະເຂົ້າຮ່ວມ. ການມາຢ້ຽມຢາມຄັ້ງນີ້ສະແດງໃຫ້ເຫັນເຖິງຄວາມໃກ້ຊິດຕິດແທດ, ເປັນຫ່ວງເປັນໃຍ ແລະ ຮູ້ບຸນຄຸນຂອງການນຳແຂວງຕໍ່ສະມາຊິກພັກ, ພະນັກງານນັກຮົບກອງທັບປະຊາຊົນລາວ, ກອງບັນຊາການທະຫານແຂວງ ກໍຄືພະນັກງານນັກຮົບ, ແພດໝໍ, ໂຮງໝໍທະຫານແຂວງ ທີ່ເຮັດໜ້າທີ່ດ້ວຍຄວາມເສຍສະຫຼະໃນການປົກປ້ອງຄວາມເປັນເອກະລາດແຫ່ງຊາດ, ລະບອບປະຊາທິປະໄຕປະຊາຊົນ ແລະ ເບິ່ງແຍງປິ່ນປົວສຸຂະພາບຂອງນາຍ ແລະ ພົນທະຫານ ກໍຄືປະຊາຊົນລາວບັນດາເຜົ່າ. ໂອກາດນີ້ ທ່ານນາງ ຄຳເສັງ ທຸມມະວົງສາ ຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຕີລາຄາສູງຕໍ່ຜົນສຳເລັດການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ຕະຫຼອດໄລຍະ 77 ປີຜ່ານມາ, ກໍຄືຜົນງານທີ່ໂຮງໝໍທະຫານແຂວງຍາດມາໄດ້ໃນໄລຍະຜ່ານມາ, ພ້ອມທັງນຳເອົາຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນໄຊອັນປະເສີດ ໃນນາມສ່ວນຕົວ ກໍຄືຄະນະພັກ, ອົງການປົກຄອງແຂວງ ມາຍັງຄະນະພັກຄະນະບັນຊາ, ພະນັກງານນັກຮົບ, ນາຍ ແລະ ພົນທະຫານ ໂຮງໝໍທະຫານແຂວງ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ເຮັດສຳເລັດໜ້າທີ່ອັນມີກຽດ, ປິ່ນປົວສຸຂະພາບພະນັກງານນັກຮົບ, ປະຊາຊົນບັນດາເຜົ່າ, ເສີມຂະຫຍາຍທາດແທ້ມູນເຊື້ອຂອງກອງທັບ, ຍຶດໝັ້ນອຸດົມການສັງຄົມນິຍົມຂອງພັກ ແລະ ສືບຕໍ່ປົກປັກຮັກສາ, ສ້າງສາພັດທະນາປະເທດຊາດ ກໍຄືແຂວງເຊກອງ ໃຫ້ຈະເລີນກ້າວຂຶ້ນຢ່າງບໍ່ຢຸດຢັ້ງ.